ທຸກຄົນ ຊິພາທຸກຄົນຢາມກັບດັກນົກ. ເມື່ອວານນີ້ສັງເກດເຫັນນົກລົງມາກິນປານ້ອຍຢູ່ໄຮ່ນາ. ນີ້ ມີສອງໄຮ່ນີ້ເນາະ ໄຮ່ນີ້ ຢູ່ທາງໜ້ານີ້ ນົກຍາງຂາວ ນົກເຈົ້າຂາວນັ້ນແຫຼະ ຫຼາຍໆ ທຸກຄົນ. ແຕ່ບໍ່ຮູ້ມັນຊິລົງອີກບໍ່. ເອົາໃສ່ກັບດັກປະໄວ້ ດຽວໄປເບິ່ງນຳກັນ. ຢາມເບິ່ງນຳກັນເດີທຸກຄົນ. ເຫັນບໍ່ທຸກຄົນ ປານ້ອຍມັນຄ້ອນຢູ່ໄຮ່ນານີ້ ຍັງມີນ້ຳຢູ່ ຫຼາຍໆ ເດ້. ນີ້ ເຮົາກັບດັກເຮົາຢູ່ນີ້ຫຼັງໜຶ່ງ ຫຼັງນີ້ຍັງບໍ່ມີໂຕຜ່ານເດ້. ເບິ່ງຢູ່ນີ້ມີສອງຫຼັງ ນ້ຳຂຸ່ນທຸກຄົນ. ໂອ້ ຫຼັງນີ້ລຽບຮ້ອຍທຸກຄົນເດ້ ໜຶ່ງແຕ້ມເດ້. ນົກເຈົ້າຂາວ ລຽບຮ້ອຍ. ໂອເຄ ດຽວປົດກ່ອນ. ເດ້ ກັບດັກທີ່ຖືກນົກ ເອົາຫ້າງລຽບຮ້ອຍລະເດ້ ນົກເຮົາ ໜຶ່ງແຕ້ມ ໜຶ່ງແຕ້ມລະ. ຢາມມາຫຼັງທີສາມຫຼັງນີ້ ດຽວໃສ່ໃກ້ໆ ກັນນີ້ ມັນເປັນປ່ອງ. ຫຼັງທີສາມຫຼັງນີ້ ໄດ້ໜຶ່ງແຕ້ມລະ. ໄປ ດຽວເຮົາໄປລຸ້ນນຳກັນຕໍ່ ຢາມນຳກັນຕໍ່ອີກ ຍັງຫຼາຍຫຼັງຢູ່ທຸກຄົນ. ຢູ່ນີ້ມີຫຼັງໜຶ່ງເດ້ ໂຕນີ້ຍັງບໍ່ເຮັດວຽກ. ໃຫ້ທຸກຄົນເບິ່ງນຳກັນທຸກຄົນ ຮອຍຕີນບໍ່ ຮອຍຕີນນົກລົງມາກິນອາຫານຢູ່ນີ້ ພຸ້ນນະ ເຕັມມາເລີຍທຸກຄົນ. ເດ້ ໂຕນີ້ເປັນໄຮ່ນາທີ່ວ່ານ້ຳມັນຂ້ອນ ເລີ່ມຈະຂ້ອນລະ. ເບິ່ງພຸ້ນນະ ປານ້ອຍທຸກຄົນ ຫຼາຍໆ. ໄປ ດຽວເຮົາຢາມເບິ່ງກັບດັກນຳກັນຕື່ມ. ຢາມໄປສີ່ຫຼັງລະ. ໂອ້ ຢູ່ນີ້ກໍຍັງບໍ່ຖືກທຸກຄົນ ຢູ່ນີ້ສອງຫຼັງເດ້ ເດ້ ເດ້ ຢູ່ນີ້ສອງຫຼັງ ຍັງບໍ່ຖືກ. ໄປ ຢາມນຳກັນຕໍ່. ໂອ້ ປານ້ອຍທຸກຄົນ ຂ້ອນຢູ່ໄຮ່ນານີ້. ຢູ່ນີ້ກໍສອງຫຼັງທຸກຄົນ ຍັງບໍ່ຖືກ ນົກບໍ່ຜ່ານ. ໄປ ດຽວຊິໄປຢາມຢູ່ພຸ້ນ ມີຢູ່ສອງຈຸດທີ່ເຮົາໃສ່. ໄປ ໄປລຸ້ນນຳກັນ. ຈັກຮອຍຕີນໜູ ຈັກຮອຍຕີນນົກ ຈັກຮອຍຕີນກົບທຸກຄົນ ລົງມາຫາອາຫານ ບ່ອນທີ່ວ່ານ້ຳເລີ່ມຈະຂ້ອນພຸ້ນນະ. ປານ້ອຍຫຼາຍໆ. ດຽວລໍໃຫ້ນ້ຳແຫ້ງອີກ ແລ້ວເຮົາຈັ່ງພາທຸກຄົນມາເບິ່ງ ເອົາປານ້ອຍ ປາຂ້ອນນຳກັນ. ລຸ້ນເບິ່ງຈຸດນີ້ທຸກຄົນ ຢູ່ນີ້ຈຸດໜຶ່ງທີ່ເຮົາໃສ່. ໂອ້ ບໍ່ຄືທຸກຄົນ. ໂອ້ ໂອ້ ນີ້ລຽບຮ້ອຍ ໂທ້ ໂອ້ ສອງແຕ້ມທຸກຄົນ. ນີ້ ນີ້ແຕ້ມໜຶ່ງ. ນີ້ກັບດັກເຮົາເດ້ ຢູ່ນີ້ແຕ້ມໜຶ່ງ ດຽວໄປເບິ່ງແຕ້ມນີ້ນຳກັນອີກ. ຈຸດນີ້ຖືກຢູ່ສອງແຕ້ມທຸກຄົນ ເດ້ ເດ້ ເດ້ກັບດັກເຮົາ ຮຽບຮ້ອຍ ສອງແຕ້ມ. ຢູ່ຫຼັງນັ້ນກໍເຮັດວຽກຢູ່ ແຕ່ບໍ່ຕິດທຸກຄົນ. ຢູ່ນີ້ສາມຫຼັງທຸກຄົນ ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ. ໄປ ດຽວເຮົາເກັບນົກກ່ອນ. ຮຽບຮ້ອຍທຸກຄົນ ເອົາອອກຈາກກັບດັກເຮົາມາແລ້ວ ໄດ້ສາມແຕ້ມແລ້ວ ເດ້ ໃຫ້ເບິ່ງກັບດັກນຳກັນອີກ ເດ້ທຸກຄົນ. ຢູ່ນີ້ ນີ້ຫຼັງໜຶ່ງ ຢູ່ນີ້ອີກຫຼັງໜຶ່ງ ຢູ່ຫັ້ນອີກຫຼັງໜຶ່ງ ໃສ່ດັກທາງທີ່ວ່ານົກອາດຈະຍ່າງໄປຫາກິນປາ ປານ້ອຍເດ້ ປານ້ອຍ ຢູ່ຕາມໄຮ່ນາທີ່ນ້ຳຂ້ອນເດ້. ຢູ່ນີ້ອີກຫຼັງໜຶ່ງອີກ ເຮົາຈະໃສ່ຈຸ່ມກັນແບບນີ້ແຫຼະ ບ່ອນໃດທີ່ນົກລົງຫຼາຍໆ ເຮົາຈະໃສ່ແບບນີ້. ຍັງມີອີກຈຸດໜຶ່ງຢູ່ໃກ້ໆນີ້ ໄປ ດຽວຍ່າງໄປເບິ່ງ ໄປລຸ້ນນຳກັນຕື່ມ ຊິຖືກບໍ່ເດ້. ຢູ່ບ່ອນນີ້ນີ້ ຈະເປັນນ້ຳມະຂ້ອນຢູ່ນີ້ ໄປລຸ້ນນຳກັນອີກ. ໂອ້ ເຫັນແຕ້ມໜຶ່ງແລ້ວທຸກຄົນ. ໂອ້ ຢູ່ນີ້ກໍຖືກອີກສອງແຕ້ມທຸກຄົນ ສອງແຕ້ມເດ້. ນີ້ແຕ້ມໜຶ່ງ ຮຽບຮ້ອຍ ໜຶ່ງແຕ້ມ ນີ້ແຕ້ມໜຶ່ງ. ດຽວເຮົາມາເບິ່ງອີກແຕ້ມນີ້ ນີ້ມັນຈັບຢູ່ຕົ້ນເຂົ້າຢູ່ ຖືກກັບດັກເຮົາ ແຕ່ວ່າຈັບຢູ່ຕົ້ນເຂົ້າເດ້. ນີ້ແຕ້ມໜຶ່ງ ຢູ່ຫັ້ນເດ້ ກັບດັກເຮົາຫຼັງໜຶ່ງຢູ່ນີ້. ໝານທຸກຄົນ ມື້ນີ້. ໂອເຄ ດຽວເຮົາທຳການເອົານົກອອກຈາກກັບດັກກ່ອນ. ດຽວຈະໃຫ້ທຸກຄົນເບິ່ງກັບດັກເຮົາເດ້ ອີກບາດໜຶ່ງ. ນີ້ຫຼັງໜຶ່ງ ຫັ້ນຫຼັງໜຶ່ງ ແລ້ວກໍຢູ່ນີ້ຫຼັງໜຶ່ງເດ້ ນີ້ສາມຫຼັງ ແລ້ວກໍຢູ່ນີ້ຈຸດທີ່ຖືກເມື່ອກີ້ນີ້ເດ້ທຸກຄົນ. ຢູ່ນີ້ຫຼັງໜຶ່ງ ລອງໃສ່ເບິ່ງເດີທຸກຄົນ ລອງເອົາໄປປະຕິບັດຕາມທີ່ເຮົາເຮັດ ເຮົາໃສ່ເບິ່ງ ລອງໄປ ລອງໃສ່ຢູ່ທາງບ້ານ ທາງພວກທ່ານ ທາງໝູ່ເພື່ອນ ຮັບຮອງ ຖ້າມີໂຕນີ້ຖືກແນ່ນອນ ພໍໄດ້ກິນຢູ່ທຸກຄົນເດ້. ສະຫຼຸບຜົນງານຢາມກັບດັກສຳລັບມື້ນີ້ ໄດ້ຢູ່ຫ້າແຕ້ມ ໜຶ່ງ ສອງ ສາມ ສີ່ ຫ້າ ຫ້າແຕ້ມ ງາມໆທຸກຄົນ. ນີ້ເປັນໝາຍເຮົາໃສ່ ເຫັນບໍ່? ນ້ຳຊິມາຂ້ອນຢູ່ບ່ອນນີ້ ເພາະວ່າໄຮ່ນາບ່ອນນີ້ຈະເປັນບ່ອນຕ່ຳກວ່າໝູ່. ເຮົາໃສ່ຢູ່ຈຸດນີ້ ແລ້ວກໍຈຸດທີ່ເຮົາຢາມເມື່ອກີ້ໄດ້ສອງໂຕ ກໍຢູ່ຈຸດນັ້ນ ໃກ້ໆກັນນີ້ ຄົນລະຟາກຄັນນາ. ໄດ້ຢູ່ຈຸດນັ້ນ ໄດ້ໝາຍນັ້ນ ໝາຍນີ້ສອງແຕ້ມ ໝາຍນີ້ໃກ້ໆນີ້ ນີ້ເດ້ ສອງແຕ້ມ ລວມທັງໝົດເປັນຫ້າແຕ້ມ. ໄປ ສຳລັບມື້ນີ້ກໍຖືວ່າພໍໄດ້ຢູ່ໄດ້ກິນ ພໍໄດ້ໄປຕ້ອນແມ່ບ້ານເຮົາ ຫ້າແຕ້ມ ງາມໆທຸກຄົນ. ໄປ ກັບບ້ານບາດນີ້ນະເດ້. ໂອ້ ສຸດຍອດທຸກຄົນ ໝານ ມີໂຕໃຫຍ່ໆ. ໄປ ກັບບ້ານ ເມືອບ້ານນຳກັນເຮົາ. ດຽວມື້ໜ້າ ມື້ອື່ນເຮົາຊິພາທຸກຄົນມາຢາມໃໝ່ເດ້. ຈຸດໜຶ່ງທີ່ເຮົາໃສ່ ຈຸດນີ້ນ້ຳແຫ້ງຫຼາຍແລ້ວ ເຮົາຊິບໍ່ໃສ່ ເຮົາຊິມາໃສ່ຈຸດທີ່ຍັງມີນ້ຳ ທີ່ຍັງມີປາດີ້ນຢູ່ ປາທີ່ຍັງມັນຄ່ອນຢູ່ນີ້ເດ້ ກັບດັກເຮົາ. ຫຼຽວຢູ່ພີ້ເບິ່ງກໍເຫັນກັບດັກເຮົາ ໃສ່ໃກ້ໆກັນ ລຽນກັນໂລດ ຕາມຫວ່າງເຂົ້າ ຫວ່າງຕົ້ນເຂົ້າ ຮັບຮອງໄດ້ຜົນແນ່ນອນທຸກຄົນ. ລອງເອົາປະຕິບັດຕາມຢູ່ບ້ານຂອງພວກທ່ານ ທີ່ວ່າຈຸດໃດທີ່ມີນົກຫາຢູ່ຫາກິນຕາມໄຮ່ນາແບບນີ້ ແລ້ວກະເຮັດກັບດັກແບບທີ່ທາງຄ້າຍເຮົາເຮັດໃຫ້ເບິ່ງຕອນຄລິບກ່ອນໆຫັ້ນເນາະ. ລອງໄປໃສ່ລອງເບິ່ງ. ລະດູນີ້ເປັນລະດູທີ່ນ້ຳບົກປາຄ່ອນ. ເບິ່ງຕົ້ນເຂົ້າທຸກຄົນ ຕົ້ນເຂົ້າກໍງາມໆ ກຳລັງເປັນຮວງ. ໂຕນີ້ກໍເຫຼືອງແດ່ລະ ເຫຼືອງແດ່ລະເດ້ ທົ່ງນາໃກ້ໆບ້ານ ຫາຢູ່ຫາກິນຕາມທົ່ງໄຮ່ທົ່ງນາເຮົານະ. ໄປ ພຸ້ນ ບ້ານເຮົາ. ໄປ ບັດນີ້ກັບບ້ານເຮົາໄປ. ເຫັນບໍ່ທຸກຄົນ ນົກຊິບິນລົງມາຫາກິນອີກແລ້ວ. ຈະລອງຈຸດເກົ່າທີ່ເຮົາໃສ່ນີ້ແຫຼະ ເພາະວ່າຊິມີແຕ່ສອງສາມຈຸດນີ້ທີ່ວ່ານ້ຳຂ້ອນ ເຫັນບໍ່ທຸກຄົນ ບິນຢູ່ເທິງພຸ້ນ. ໄປ ດຽວມື້ອື່ນເຮົາມາຢາມນຳກັນຕື່ມອີກ. ຫາແຕ້ມງາມໆ ພໍສຳລັບມື້ນີ້. ທຳມະຊາດສ້າງຂຶ້ນທຸກຄົນ ສາຍຫ້ວຍ ມີໜອງສະ ສ່ວນບຸກຄົນທີ່ເຂົາເຈົ້າມີທີ່ດິນຕິດກັບແຄມຫ້ວຍ ເພິ່ນກໍຈະຈົກໜອງ ເພື່ອໃຫ້ປາຢູ່ຫ້ວຍນີ້ ເວລານ້ຳຂຶ້ນ ປາກໍຈະເຂົ້າມາຫາສະນີ້ເດ້ ສາຍຫ້ວຍ. ນີ້ຫ້ວຍບ້ານ ສາຍຫ້ວຍງາມໆ ນ້ຳແຫ້ງຫຼາຍແລ້ວທຸກຄົນ. ສາຍຫ້ວຍ. ເອົາ ມາ ໄດ້ນົກມາຕ້ອນແມ່ບ້ານມື້ນີ້ນະ ຫ້າແຕ້ມ ສວຍໆງາມໆ. ໄປ ກັບບ້ານບັດນີ້ນະ.